ສະບາຍດີເນາະ, ຕອນນີ້ກໍມາພົບກັບຕອນທີສອງເນາະ ເປັນການສ້າງໄຊໃຫ້ກັບ Dreamweaver ນະ. ຕົວນີ້ຂ້ອຍຂຽນ DW ຄືຫຍໍ້ມາຈາກ Dreamweaver ນະ. ການສ້າງໄຊເພື່ອເວລາເຮົາຣັນ ຫຼືວ່າເຮົາກົດ F12 ຂຶ້ນໄປເນາະ ເພື່ອໃຫ້ມັນໄປຣັນຫາໄຟລ໌ PHP ຂອງເຮົາເລີຍເນາະ ໂດຍທີ່ເຮົາບໍ່ຕ້ອງຂຽນໃສ່ວ່າ localhost ນະ. ຕົວນີ້ເນາະ ຕ້ອງໄດ້ສ້າງໄຊນະ ຖ້າວ່າເຮົາຊິສ້າງແບບ PHP ເຊື່ອມຕໍ່ກັບຖານຂໍ້ມູນຂອງເຮົາ ໂດຍທີ່ວ່າບໍ່ຕ້ອງຂຽນໂຄດນະ, ເຮົາຕ້ອງໄດ້ສ້າງໄຊໃຫ້ Dreamweaver ນະ ຕົວ setup ນັ້ນເອງເນາະ. ກໍສາມາດຕິດຕາມຄລິບຕ່າງໆ ຫຼືວ່າຂໍ້ມູນນະ ເຮັດຄລິບມາໄດ້ທີ່ YouTube ນະ YouTube ໂຕໂຕ້ ແພງພິນິດນະ. ຕອນນີ້ເຮົາກໍໄປສ້າງໄຟລ໌ ສ້າງໄຊໃຫ້ກັບ Dreamweaver ຫຼືວ່າ setup Dreamweaver ເລີຍເນາະ. ໃຫ້ທຸກຄົນນະ ທຸກຄົນເປີດໂປຣແກຣມ Dreamweaver ຂຶ້ນມາເນາະ, ເປີດໂປຣແກຣມ Dreamweaver ຂຶ້ນມານະ, ເປີດຂຶ້ນມາ ເປີດຂຶ້ນມາແລ້ວຈະມີໜ້າຕາແບບນີ້ເນາະ, ມີໜ້າຕາແບບນີ້ນະ ມີໜ້າຕາແບບນີ້ນະ. ໃຫ້ສັງເກດ ໃຫ້ສັງເກດໄປທີ່ຫົວຂໍ້ນະ, ເລືອກທີ່ໄຊນະ, ໄຊຕົວນີ້ນະ, ເລືອກທີ່ໄຊເນາະ, ເລືອກທີ່ໄຊ ແລ້ວກໍກົດໄປທີ່ New Site ບາດໜຶ່ງເນາະ. New Site ເພື່ອສ້າງໄຊໃໝ່ ຫຼືວ່າ setup ໃໝ່ນະ. ກ່ອນອື່ນໝົດເນາະ ໃຫ້ເຮົາເປີດໂຟນເດີຂຶ້ນມາ, ໃຫ້ເຮົາເຂົ້າໄປທີ່ຊ່ອງ C ນະ, ເຂົ້າທີ່ຊ່ອງ C ນະ, ເປີດໂຟນເດີຂຶ້ນມາ ໃຫ້ເຮົາເຂົ້າທີ່ຊ່ອງ C ນະ, AppServ ນະ, W ສາມຕົວນະ. ໃຫ້ເຮົາຄລິກສ້າງໂຟນເດີຂຶ້ນມາອັນໜຶ່ງ ແລະ ໃຫ້ເຮົາໃສ່ຊື່ໄປວ່າ login ໃຫ້ໃສ່ຊື່ຖານຂໍ້ມູນຂອງເຮົາເນາະ. ສົມມຸດຖານຂໍ້ມູນຂອງພວກເຈົ້າເປັນຈັ່ງໃດ ພວກເຈົ້າກໍໃສ່ຈັ່ງຊັ້ນເນາະ, ແຕ່ຖານຂໍ້ມູນຂ້ອຍ ຂ້ອຍຕັ້ງທີ່ນີ້ເປັນ login ນະ, ຈື່ບໍ່ນະ? ສາມາດເປີດເບິ່ງໄດ້ນະ. ນະ ຕົວນີ້ນະ login ຂ້ອຍສ້າງເປັນຖານຂໍ້ມູນຊື່ວ່າ login ນະ, ຂ້ອຍຈະໃສ່ຊື່ login ເລີຍເນາະ, ໃສ່ເປັນຕົງໆໄປເລີຍນະ. ທີນີ້ມັນປິດລົງມານະ, ໃສ່ຕົງໆໄປເລີຍນະ, ເລີ່ມຕົງໄປເລີຍ login ນະ login ນະ, ໃສ່ຕົງໆໄປເລີຍນະ ສ້າງຢູ່ທີ່ຊ່ອງ W ສາມໂຕເນາະ ນະ. ອັນນີ້ຂ້ອຍປິດນະ, ແລ້ວຂ້ອຍໃສ່ເປັນ login ນະ, site name ນີ້ໃສ່ເປັນ login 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 ນະ. ຕົວທີສອງລະ ຕົວທີສອງໃຫ້ເຮົາດັບເບິນຄລິກໄປທີ່ໂຟນເດີຢູ່ທາງຂ້າງນະ, ດັບເບິນຄລິກເຂົ້າໄປ ດັບເບິນຄລິກເຂົ້າໄປນະ. ຖ້າໃຜງົງນະ ເລີ່ມຕົ້ນໃໝ່ເລີຍ, ຖ້າໃຜງົງນະ ໃຫ້ເຂົ້າໄປທີ່ຄອມພິວເຕີນະ, ເຂົ້າໄປທີ່ຄອມພິວເຕີ ໃຫ້ຄລິກໄປທີ່ຊ່ອງ C ນະ, ໄປທີ່ AppServ ນະ, ໄປທີ່ W ສາມຕົວນະ, ໃຫ້ເຮົາເລືອກຊື່ຖານຂໍ້ມູນຂອງເຮົາທີ່ເຮົາຕັ້ງໄປເມື່ອກີ້ນີ້ນະ ເມື່ອກີ້ທີ່ເຮົາຕັ້ງໄປ login ເນາະ login ນະ, ໃຫ້ເຂົ້າໄປທີ່ login ນະ, ເຂົ້າທີ່ login ນະ, ໃຫ້ເຮົາກົດ select select ເລີຍເນາະ, ກົດເຂົ້າໄປລະ ກົດເຂົ້າໄປໃນຖານຂໍ້ມູນ login ເຮົາລະ ກົດ select ເລີຍນະ, ກົດເຂົ້າໄປເລີຍນະ, ຈະໄດ້ໜ້າຕ່າງແບບນີ້ເນາະ, ໄດ້ໜ້າຕ່າງແບບນີ້. ແລ້ວຕົວທີສອງມານະ ຍັງບໍ່ເບິດນະ, ໃຫ້ຄລິກໄປທີ່ server ຕົວນີ້ເນາະ, ຕົວທີສອງນະ ກົດເຂົ້າໄປທີ່ຕົວທີສອງນະ server ນະ. ແລ້ວສັງເກດເບິ່ງຈະເຫັນປຸ່ມບວກນະ, ມັນຈະມີ ເຮົາຈີ້ເຂົ້າໄປແລ້ວມັນຈະມີຕົວອັກສອນແລ່ນຂຶ້ນມາວ່າ add new server ນະ, ໃຫ້ຄລິກເຂົ້າໄປນະ, ຄລິກເຂົ້າໄປ ຄລິກເຂົ້າໄປ ໃຫ້ສັງເກດມັນຈະມີສອງປຸ່ມນະ ຄຽງກັນນະ. ໃຫ້ເຮົາເລືອກໄປທີ່ basic ນະ, basic ຕົວນີ້ນະ ໃຫ້ເຮົາຂຽນໄປຕາມຊື່ຖານຂໍ້ມູນເຮົາເລີຍ login ນະ login ນະ. ຕົວທີສອງລະ ຕົວທີສອງໃຫ້ເຮົາເລືອກໄປທີ່ຕົວທີຫ້ານະ, ຕົວທີຫ້າ ໃຫ້ເລືອກຕົວທີຫ້າ ນະ ເປັນເນັດເວີກສຸດທ້າຍນະ. ຕົວທີສາມລະ ຕົວທີສາມ ເຊີເວີໂຟນເດີນະ ໂຟນເດີ ຄລິກໄປທີ່ໂຟນເດີນະ ຄລິກທີ່ໂຟນເດີນະ. ຖ້າເຮົາຕັ້ງແລ້ວມັນຈະເຂົ້າມາໜ້າຊື່ຖານຂໍ້ມູນເຮົາເລີຍ ລັອກອິນນະ ມັນຈະເປັນຈັ່ງຊີ້ນະ. ໃຫ້ເຮົາກົດຊີເລັກເຂົ້າໄປນະ ກົດຊີເລັກເຂົ້າໄປນະ ມັນຈະເປັນຄືຕົວທຳອິດນະ ສັງເກດນະ ມັນຄືເປັນຕົວທຳອິດເລີຍນະ. ມີແອັບເຊີບ DW ສາມໂຕ ແລ້ວກໍລັອກອິນນະ. ຕົວສຸດທ້າຍ ຕົວສຸດທ້າຍລະ ມັນເປັນ URL ໃຫ້ເຮົາຂຽນວ່າໂລຄໍໂຮສເນາະ ໃຫ້ເຮົາຂຽນວ່າໂລຄໍໂຮສຂ້າງໜ້າມັນ ໂລຄໍໂຮສ ໂລຄໍໂຮສນະ ສະແລັດນະ ສະແລັດນະ ລັອກອິນນະ ຕາມດ້ວຍລັອກອິນ ຊື່ໂຟນເດີນະ ຕົວນ້ອຍຕົວໃຫຍ່ມີຜົນນະ ເບິ່ງນຳນະ ນະ ລັອກອິນນະ ສະແລັດນະ ໂອເຄນະ ໄດ້ແລ້ວນະ. ປຸ່ມສອງລະ ປຸ່ມສອງນະ ໃກ້ໆກັບເບສິກນະ ປຸ່ມສອງ ປຸ່ມສອງນະ. ຖ້າວ່າຂອງໃຜມີການປ່ຽນແປງນະ ຕົວນີ້ນະ ໃຫ້ຄລິກໄປຕົວທຳອິດເລີຍເນາະ. ຖ້າຂອງໃຜຄລິກມາໃສ່ນີ້ກໍຢ່າເນາະ ໃຫ້ຄລິກໄປຕົວທຳອິດນະ ປ່ຽນໄປຕົວທຳອິດເລີຍເນາະ ນະ. ຕົວສຸດທ້າຍນະ ເຊີເວີໂມເດວນະ ໃຫ້ເລືອກໄປທີ່ PHP My Admin ນະ ສຸດທ້າຍນະ ຈາກນີ້ຄລິກເຊບນະ ຄລິກເຊບນະ ມັນຈະເປັນຕົວນີ້ຂຶ້ນມາໃຫ້ນະ ໃຫ້ເຮົາຕິກຖືກຕົວທີໜຶ່ງອອກນະ ໄປໃສ່ຕິກຖືກຕົວທີສອງນະ ສ່ຳນີ້ເນາະ. ນີ້ແຫຼະ ຂໍ້ນີ້ໃນການສ້າງໄຊໃໝ່ ຫຼືວ່າໄຊ ຫຼືວ່າເຊັດອັບໃຫ້ກັບ Dreamweaver ໃນການເຊື່ອມຕໍ່ກັບຖານຂໍ້ມູນຂອງເຮົານະ ກົດເຊບນະ. ສັງເກດ ຖ້າເຮົາກົດເຊບແລ້ວ ໃຫ້ເຮົາສັງເກດວ່າທາງຂ້າງນີ້ເນາະ ທາງຂ້າງນີ້ຈະມີຄຳວ່າລັອກອິນ ຊື່ຖານຂໍ້ມູນຂອງເຮົານະ ຊື່ຖານຂໍ້ມູນຂອງເຮົາ ຊື່ຖານຂໍ້ມູນຂອງເຮົາຂຶ້ນມານະ ວ່າລັອກອິນນະ ແລ້ວຈະມີໂຟນເດີອອກມາໃຫ້ນະ ສ່ຳນີ້ເນາະ. ມີແຕ່ເທົ່ານີ້ເນາະ ໃນການສ້າງໄຊ ຫຼືວ່າເຊັດອັບ Dreamweaver ໃນການສ້າງເຊີເວີຖານຂໍ້ມູນເພື່ອເຊື່ອມຕໍ່ກັນນະ. ຂໍອະນຸຍາດຈົບຄລິບໄວ້ພຽງເທົ່ານີ້ເນາະ ກໍຂໍໃຫ້ສະໜຸກໃນການສ້າງພື້ນທີ່ເຊື່ອມຕໍ່ກັບດາຕ້າເບສນະ ມື້ເສັງກໍຂໍໃຫ້ໄດ້.